ໂດຍ ສະບາຍດີ. ມື້ນີ້ຂ້າພະເຈົ້າຂໍມາອ່ານທຳມະໃນບົດຄາລະວາດຊັ້ນເລີດ. ຄະຫະບໍດີ, ບັນດາກາມໂພຄີເຫຼົ່ານັ້ນ, ກາມໂພຄີຜູ້ໃດສະແຫວງຫາໂພຄະຊັບໂດຍທຳ, ໂດຍບໍ່ເຄັ່ງຄຽດດ້ວຍ, ຄັນສະແຫວງຫາໂພຄະຊັບໂດຍທຳ, ໂດຍບໍ່ເຄັ່ງຄຽດແລ້ວ, ສ້າງຕົນໃຫ້ເປັນສຸກ, ໃຫ້ອີ່ມພໍດ້ວຍ, ແບ່ງປັນໂພຄະຊັບ, ບຳເພັນບຸນດ້ວຍ, ບໍ່ກຳໜັດ, ບໍ່ມົວເມົາ, ບໍ່ລືມຫຼົງ, ມີປົກກະຕິເຫັນໂທດ, ມີປັນຍາເປັນເຄື່ອງສະຫຼັດອອກ, ບໍລິໂພກໂພຄະຊັບເຫຼົ່ານັ້ນຢູ່ດ້ວຍ. ຄະຫະບໍດີ, ກາມໂພຄີຜູ້ນີ້ຄວນສັນລະເສີນໂດຍຖານະ. ໜຶ່ງ, ສະແຫວງຫາໂພຄະຊັບໂດຍບໍ່ເຄັ່ງຄຽດ. ສອງ, ສ້າງຕົນໃຫ້ເປັນສຸກອີ່ມພໍ. ສາມ, ແບ່ງປັນໂພຄະຊັບບຳເພັນບຸນ. ສີ່, ບໍ່ກຳໜັດມົວເມົາ, ບໍ່ລືມຫຼົງ, ມີປົກກະຕິເຫັນໂທດ, ມີປັນຍາໃນເຄື່ອງສະຫຼັດອອກ, ບໍລິໂພກໂພຄະ. ຄະຫະບໍດີ, ກາມໂພຄີຈຳພວກນີ້ເປັນກາມໂພຄີຊັ້ນເລີດ, ຊັ້ນປະເສີດ, ຊັ້ນຫົວໜ້າ, ຊັ້ນສູງສຸດ, ຊັ້ນບໍວອນກວ່າກາມໂພຄີທັງຫຼາຍ, ປຽບເໝືອນນົມສົດເກີດຈາກແມ່ງົວ, ນົມສົ້ມເກີດຈາກນົມສົດ, ເນີຍຂຸ້ນເກີດຈາກນົມສົ້ມ, ເນີຍໃສເກີດຈາກເນີຍຂຸ້ນ, ຫົວເນີຍໃສເກີດຈາກເນີຍໃສ. ຫົວເນີຍໃສປາກົດວ່າດີເລີດກວ່າບັນດາລົດອັນເກີດຈາກງົວທັງຫຼາຍເຫຼົ່ານັ້ນ. ຂໍ້ນີ້ເຊັ່ນໃດ, ກາມໂພຄີຈຳພວກນີ້ກໍປາກົດວ່າດີເລີດກວ່າກາມໂພຄີຫຼາຍເຫຼົ່ານັ້ນ. ໂດຍ ແລະ ນີ້ກໍເປັນທຳມະຂອງອົງພະສຳມາສຳພຸດທະອົງທີ່ຊົງຕັດສອນໃນບົດຄາລະວາດຊັ້ນເລີດ. ເພິ່ນໄດ້ແບ່ງໄວ້ເປັນສີ່ໝວດຄື ໜຶ່ງ, ສະແຫວງຫາໂພຄະຊັບໂດຍທຳ. ສອງ, ສ້າງຕົນໃຫ້ເປັນສຸກອີ່ມໜຳ. ສາມ, ແບ່ງປັນໂພຄະຊັບບຳເພັນບຸນ ແລະ ສີ່, ບໍ່ມົວເມົາ ລືມຫຼົງ ເພີດເພີນໃນຊັບສົມບັດທີ່ໄດ້ມາ. ເພິ່ນໃຫ້ເຫັນໂທດໃນຊັບທີ່ໄດ້ມາ ແລ້ວຮູ້ຈັກສະຫຼັດອອກຈາກຊັບນັ້ນ, ໝາຍເຖິງບໍ່ໃຫ້ລຸ່ມຫຼົງມົວເມົາໃນຊັບສົມບັດທີ່ຫາມາໄດ້. ໃຫ້ ໜຶ່ງ, ຫາມາໂດຍທຳ. ສອງ, ໃຫ້ຮູ້ຈັກລ້ຽງຕົນໃຫ້ອີ່ມໜຳ. ສາມ, ແບ່ງຊັບນັ້ນບຳເພັນບຸນ ແລະ ສີ່, ບໍ່ໃຫ້ມົວເມົາລຸ່ມຫຼົງໃນຊັບສົມບັດນັ້ນ. ໂດຍຂໍອະນຸໂມທະນານຳທຸກໆທ່ານທີ່ໄດ້ມາຟັງທຳຂອງອົງພະສຳມາສຳພຸດທະອົງ. ຂໍໃຫ້ທຸກທ່ານຈົ່ງຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ. ຂໍໃຫ້ທຸກທ່ານຈົ່ງສົມດັ່ງຄວາມມຸ່ງມາດປາດຖະໜາ, ຄອບຄົວຮົ່ມເຢັນເປັນສຸກ, ຮັກສາມັກຄີປອງດອງກັນ, ເງິນຄຳຫຼັ່ງໄຫຼເຂົ້າມາທຸກທິດທຸກທາງ, ສົມດັ່ງຄວາມມຸ່ງມາດປາດຖະໜາທຸກປະການເທີ້ນ. ສາ